ນີ້ບໍ່ ຂອງຝາກຈາກພໍ່ແມ່ພີ່ນ້ອງທາງໄທ ພີ່ນ້ອງເອີຍ. ຫວ່າງເຂົ້າຫຼາມຊິເອົາໄປຝາກຂະເໝນບໍ່ນີ້ເນາະ. ໂອ້ ອະລັງການຫຼາຍພີ່ນ້ອງເອີຍ. ເຮົາເຫັນອັນທາງໄທເພິ່ນບໍ່ຄ່ອຍໂຊເນາະ ຄືວ່າແຫຼະ ຂອງດີເຂົາບໍ່ຄ່ອຍໂຊກັນເນາະ. ໂອ້ ພີ່ນ້ອງເອີຍ ນີ້ບໍ່ບັ້ງເຂົ້າຫຼາມໃຫຍ່ເນາະ. ໂອ້ ທາງນັ້ນຊິຕັ້ງຮັບຈັ່ງໃດເນາະ ຄັນວ່າທາງໄທເພິ່ນຢາກຂົ່ມອີ່ຫຼີ ຢາກເອົາອີ່ຫຼີເນາະ. ນະພີ່ນ້ອງເອີຍ ອັນນີ້ກໍບໍ່ແມ່ນວ່າເຂົ້າຂ້າງພໍ່ແມ່ພີ່ນ້ອງທາງໄທເນາະ ອັນນີ້ແບບວ່າບໍ່ແມ່ນເຂົ້າຂ້າງເດ້ພີ່ນ້ອງ ແຕ່ວ່າຢາກຢູ່ທາງພຸ້ນເລີຍເນາະ ຢາກຊ່ອຍທາງໄທເລີຍເນາະພີ່ນ້ອງເອີຍ. ບໍ່ແມ່ນເວົ້າ ເຫັນຄົນຂະເໝນບາງທີເຫັນຄລິບການຢຽບຢາມທະນະບັດ ແລ້ວກະທຸງຊາດຂອງໄທເນາະ ເອົາໄປສີກຖິ້ມ ເອົາໄປຍ່ຽວໃສ່ເນາະພີ່ນ້ອງ. ມັນບໍ່ສົມຄວນແມ່ນບໍ່ ເຮັດແບບນີ້ ມັນຕ້ອງເຈີຂອງໃຫຍ່ໆແບບນີ້ເນາະ ບັ້ງເຂົ້າຫຼາມໃຫຍ່ນີ້ເນາະ. ເອົາບັ້ງໃຫຍ່ໆໄປຝາກເນາະພີ່ນ້ອງເນາະ ມັນຈັ່ງຊິຮູ້ ຊຶ່ງມັນຈັ່ງຊິເກັ່ງບໍ່ອອກເນາະ. ກໍຊິວ່າເຮັດຫຼາຍກໍຊິວ່າອັນນັ້ນເດ້ພີ່ນ້ອງເອີຍ ເຮັດຫຼາຍກໍຊິວ່າອັນພີ່ໃຫຍ່ລັງແກເດັກນ້ອຍ ເພິ່ນວ່າອີກແລ້ວເນາະ. ທາງອັນເຂົາເຈົ້າເນາະພີ່ນ້ອງເນາະ ອັນບໍ່ເຮັດຈັ່ງໃດພີ່ນ້ອງເອີຍເນາະ. ພາກັນເຮັດແບບນີ້ ພາກັນມາເວົ້າແບບນີ້ ພາກັນມາຕໍແຍແບບນີ້ ບໍ່ຈົບບໍ່ສິ້ນເນາະ. ເວົ້າບໍ່ລົງລອຍເນາະ ເຮັດວ່າເຈົ້າຂອງນີ້ກ່າງໃນເຂດນີ້ເນາະ ວ່າເຈົ້າຂອງມີອາວຸດຄົບບໍ່ ຫຼືຈັ່ງໃດເນາະ. ນີ້ເບິ່ງເນາະ ຄົນໄທເຂົາເຈົ້າມັກສະຫງົບ ແຕ່ເວລາລົບເຂົາເຈົ້າກໍລົບບໍ່ຂາດ ເຮັດເຕັມທີ່ຕາມລະບົບນີ້ ເຫັນບໍ່ນີ້. ເພິ່ນບໍ່ຢາກໂຊ ນີ້ເພິ່ນເອົາມາໃຫ້ເຈົ້າເບິ່ງຊື່ໆ ນີ້ເປັນຂອງຝາກຈາກປະເທດໄທເນາະ ບັ້ງເຂົ້າຫຼາມໃຫຍ່ເນາະ. ກິນເຂົ້າໄປແຕ່ລະນັດນີ້ອາດຊິ ໂອ້ ເນາະ ຂົມແຮງເນາະ ບັ້ງເຂົ້າຫຼາມແບບນີ້ເນາະ ໜ້າຊິຂົມ ຂົມກືນເນາະ ອາດຊິແທງເຂົ້າໄປໃນຫົວໃຈເລີຍກໍວ່າໄດ້ເນາະ. ອັນນີ້ກໍ ໂອ້ ເຫັນແລ້ວກໍ ໂອ້ ນີ້ບໍ່ຂອງໄທ ເຂົາເຈົ້າບໍ່ຄ່ອຍອັນເອົາອອກມາອ້າງໃຫ້ທາງໂລກເຂົາເຈົ້າຮູ້ເນາະ. ນີ້ແຫຼະ ງູດິນກິນລຶກ ເຈົ້າຈັກບໍ່ເນາະ ງູດິນກິນລຶກ. ເຂົາເຈົ້າຄ່ອຍໆເຮັດເນາະ ຄ່ອຍໆເບິ່ງທາງ ลู่ທາງເຈົ້າຊິອອກມາແນວໃດເນາະ. ເຂົາເຈົ້າເບິ່ງຂະບວນການຂອງເຈົ້າຊິອອກມາເວົ້າຈັ່ງໃດເນາະ ຕໍ່ໄປເນາະ. ລະວັງໃຫ້ດີເນາະ ງູດິນກິນລຶກ ເຂົາເຈົ້າວ່າເນາະ ທາງໄທນີ້ຊິມາແບບບໍ່ຢາກເຮັດຮຸນແຮງປານໃດເນາະ ແຕ່ວ່າເຂົາເຈົ້າກໍຊິປົກປ້ອງແຜ່ນດິນເຂົາເຈົ້າຫັ້ນແຫຼະ ຖ້າວ່າເຈົ້າຊິບໍ່ຍອມເນາະ ຫຼືຈັ່ງໃດເນາະ ອາດຊິເວົ້າກັນບໍ່ລົງໂຕ. ເຫັນໄດ້ຍິນຂ່າວເນາະ ຜູ້ຫຼັກຜູ້ໃຫຍ່ກໍຊິແບ່ງເປັນສອງຝັ່ງເນາະ ພີ່ນ້ອງເນາະ. ດຽວນີ້ນະ ປັດຈຸບັນນີ້ ຖ້າເຮົາໄດ້ຕິດຕາມຂ່າວທາງອັນທາງໄທເນາະ ແຕ່ວ່າທາງອັນປະເທດຂະເໝນເນາະ ຫຼືກຳປູເຈຍ ທາງສົມເດັດອັນ ອຸນເຊັນ ອຸນເຊັນນີ້ ພີ່ນ້ອງເອີຍ ຕ້ອງລະມັດລະວັງເນາະ. ພວກນີ້ເຂົາເຈົ້າວ່າ ໂອ້ ພວກນີ້ເຊື່ອໃຈບໍ່ໄດ້ ມາລັບມາລອຍຫຼ່ຽມຫຼາຍເນາະ ເວົ້າຕໍ່ໜ້າຈັ່ງຊີ້ເນາະ ລັບຫຼັງອີກຢ່າງໜຶ່ງເນາະ ພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງເອີຍ ວັດທະນະທຳຕ່າງໆນານາ ກະເໝືອນວ່າຂະເໝນນີ້ຊິເຂັ້ມໄທໄປຫຼາຍແຮງ ຄິດວ່າແຕ່ຂອງຂະເໝນເນາະ. ອັນນີ້ກໍໄດ້ເນາະ ກໍຄືວ່າອີກພາກສ່ວນໜຶ່ງເນາະ ຄົນຂະເໝນທີ່ເຂົ້າມາທຳມາຫາກິນໃນປະເທດໄທ ເຂົາເຈົ້າກໍມີຄວາມຄິດອີກຢ່າງໜຶ່ງເນາະ ວ່າທາງຜູ້ຫຼັກຜູ້ໃຫຍ່ທາງປະເທດກຳປູເຈຍນີ້ເຮັດບໍ່ຖືກເນາະ ມັນມີຜົນກະທົບຕໍ່ແຮງງານຂະເໝນທີ່ທຳມາຫາກິນໃນປະເທດໄທ ແລະກະສິນຄ້າຕ່າງໆນານາທີ່ຈະປິດກັ້ນເນາະ ປິດກັ້ນໃຫ້ນຳເຂົ້າເນາະ ແລະກະຢຸດໃຊ້ສິ່ງຂອງຂອງປະເທດໄທຕ່າງໆນານາ. ອັນນີ້ຄືເປັນຄຳເວົ້າທີ່ມັນເວົ້າໄປຊື່ເນາະ ແຕ່ວ່າຄວາມປະຕິບັດຈິງມັນຊິໄດ້ສ່ຳໃດເນາະ ພີ່ນ້ອງເນາະ. ເພາະວ່າໃນເຂດເອເຊຍເຮົານີ້ ຂອງໄທຄືວ່າເພິ່ນນຳໃຊ້ທົ່ວເຖິງ ຫຼາຍແຮງເນາະ ພີ່ນ້ອງເນາະ. ຄັນວ່າຊິຕັດໃຊ້ອັນບໍ່ໄດ້ເລີຍນີ້ກໍຄືຊິຍາກຢູ່ພີ່ນ້ອງເອີຍ ເພາະວ່າເຈົ້າຊິໄປກິນໃສເນາະ ໂຮງບອກໂຮງບານເຈົ້າຊິຄວບຄຸມເຖິງບໍ່ ຍາມເຈັບຍາມເປັນຈິງໆເນາະ ເນາະ ຍາມເຈັບຍາມເປັນ ເປັນຫຍັງຄືຕ້ອງມາແລ່ນມາຝັ່ງໄທຊະ ຍາມຊິເປັນຊິຕາຍຈິງໆເນາະ ຕ້ອງຄິດດີໆເນາະທ່ານ ອັນຜູ້ຫຼັກຜູ້ໃຫຍ່ເນາະ. ອັນນີ້ເຮົາກໍເຫັນ ບໍ່ຢາກໃຫ້ເກີດດອກ ເລື່ອງອັນນີ້ກໍໄດ້ ຖ້າວ່າມັນເກີດຈິງໆ ກະເຊຍພໍ່ແມ່ພີ່ນ້ອງໄທ 100% ເນາະ. ບາງເຮົາໄດ້ຍິນຂ່າວວ່າລາວກັບໄທນີ້ຈັບມືກັນຢາກແກ້ງຂະເໝນ. ໂອ້ຍ ມັນບໍ່ແມ່ນດອກເນາະ ກະພວກເຈົ້າເນາະ ຂຸດຄົ້ນຂຶ້ນມາເນາະ ພາກັນກໍ່ເລື່ອງຂຶ້ນມາເອງເນາະ ລຸກລ້ຳດິນແດນຂອງປະເທດໄທເນາະ. ເຂົາເຈົ້າກໍບໍ່ຄ່ອຍຢາກເວົ້າປານໃດເນາະ ກໍລອງເບິ່ງ ເຈົ້າວ່າຊິເຮັດໄດ້ໃຈເຈົ້າສ່ຳໃດເນາະ. ເຂົາເຈົ້າກໍເບິ່ງ ຖ້າວ່າມັນເກີນໄປເນາະ ກໍຄືແບບນີ້ມັນເກີນໄປເນາະ ເທິງເວົ້າເທິງຢຽດຫຍາມ ເອົາ ເພາະວ່າປະຊາຊົນເຈົ້າຂອງກໍເອົາຕ່າງໆນານາມາເຮັດຢຽດຫຍາມເຂົາເຈົ້າເນາະ ຊາດບ້ານເມືອງເຂົາເຈົ້າ ປະຊາຊົນຄົນໄທເນາະ ຄືເຂົາເຈົ້າເນາະ ທາງໄທເຂົາເຈົ້າ ໂອ້ ເລືອດລອຍນະ ຄືວ່າເລືອດລອຍ ຄືວ່າຈັ່ງຊັ້ນເນາະ ເລືອດລອຍກໍຄືເຂົາເຈົ້າມີຄວາມເປັນເລືອດນັກສູ້ເນາະ. ຖ້າວ່າເຈົ້າຊິມາຢາມເຮັດແບບນີ້ ລັກສະນະແບບນີ້ ເຊັ່ນປະຊາຊົນເນາະ ເອົາເງິນມາສີກຖິ້ມເນາະ ເອົາທຸງຊາດມາຍ່ຽວໃສ່ ເອົາຕີນຢຽບຕີນຍ່ອງ ມັນບໍ່ໄດ້ເນາະ ແບບນີ້ເນາະ. ຄົນແບບນີ້ບໍ່ມີຈະເລີນດອກ ຢູ່ໃສກໍໄດ້ເນາະ ທີ່ເອົາເງິນມາຢຽບມາຍ່ອງຖິ້ມເນາະ ພີ່ນ້ອງເນາະ ຄືຄວາມເຊື່ອຂອງເຮົາ. ແຕ່ວ່າພີ່ນ້ອງທາງໄທ ຢາກຝາກອີ່ຫຼີເນາະ ພີ່ນ້ອງຈົ່ງລະມັດລະວັງຂອງຂະເໝນເນາະ ມັນແຮງໃດເນາະ ພີ່ນ້ອງລະວັງໃດ ມັນມີມະຫາອຸດໃດຂອງຂະເໝນນະ ລະວັງໃດ ເຂົາມີວິຊາຕ່າງໆນານາເດ້ ໄດ້ຍິນເວົ້າຈັ່ງຊີ້ນະ ຕັ້ງແຕ່ພໍ່ແຕ່ແມ່ເຂົາເຈົ້າຊິເວົ້າສູ່ຟັງຈັ່ງຊີ້ໃດ. ບັກຫຼ້າເອີຍ ຖ້າວ່າມີໝູ່ຄູ່ຂະເໝນລະເມົາລະວັງໃດ ຂອງເຂົາມັນແຮງໃດ ເຂົາເຈົ້າວ່າຈັ່ງຊີ້ໃດເນາະ. ອັນນີ້ພີ່ນ້ອງໄທຕ້ອງລະມັດລະວັງເນາະ ລະວັງເຂົາໃສ່ເດ້ເນາະ ເຂົາເສດໜັງຄວາຍເດ້ ລະວັງເດ້ພີ່ນ້ອງ ເລື່ອງລາວເລື່ອງນີ້ເນາະ ຢາກມາເວົ້າສູ່ກັນຟັງເດ້ພີ່ນ້ອງ. ມີແຕ່ຂອງຝາກໃຫຍ່ໆຫັ້ນແຫຼະ ໄປຝາກໃຫ້ເຂົາແດ່ ຄັນວ່າເຂົາບໍ່ຍອມເວົ້າບໍ່ລົງໂຕກັນກໍໄດ້ພີ່ນ້ອງເອີຍ ຫຼືວ່າທາງຜູ້ຫຼັກຜູ້ໃຫຍ່ ທາງພໍ່ແມ່ພີ່ນ້ອງທາງປະເທດໄທ ຊິໄປເຂົ້າຂ້າງເຂົາ ອີກຢ່າງໜຶ່ງຢາກຕົກລົງ ຢາກຈັບມືກັນ ບໍ່ຢາກກໍ່ສົງຄາມ ບໍ່ຢາກໃຫ້ມີຄວາມວຸ່ນວາຍນະ. ອັນນີ້ກະ ຖ້າວ່າເຂົາເວົ້າບໍ່ລົງໂຕ ກະເອົາບັງຄະຫຼາມນີ້ແຫຼະໄປຝາກເຂົາໂລດພີ່ນ້ອງເອີຍ ມັນຈັ່ງຊິຮູ້ສຶກເນາະ ເຮັດໃຫ້ມັນຢ້ານໄປເລີຍໂລດເນາະ. ຄັນບໍ່ເວົ້າບໍ່ວ່າ ມັນແຮ່ງຊິໄດ້ໃຈພີ່ນ້ອງເອີຍເນາະ. ອັນນີ້ບໍ່ແມ່ນວ່າຍຸແຍ່ຈັ່ງໃດໃດເນາະ ອັນນ່າ ເຫັນໃນຕິດຕາມ ບ່າວກ້ອງກໍຕິດຕາມຂ່າວມາຕະຫຼອດເລີຍເນາະ. ບໍ່ແມ່ນວ່າຍຸແຍ່ ທາງເຂົານະ ເຂົາຢຽດທາງປະເທດໄທສ່ຳໃດ ເຂົາບໍ່ຄິດເຫັນບຸນຄຸນເນາະ ເວົ້າແລ້ວກໍໄດ້ ເຂົ້າແດງແກງຮ້ອນ ທີ່ເຂົາເຈົ້າໃຫ້ໂອກາດແຮງງານກຳປູເຈຍນະ ທີ່ເຂົ້າມາເຮັດງານໃນປະເທດໄທນະ ໃຫ້ໂອກາດທຳມາຫາກິນນະ 10 ປີ 20 ປີ ຕັ້ງແຕ່ໃນອະດີດຈົນມາຮອດປັດຈຸບັນນີ້ນະ ເຂົາບໍ່ໄດ້ຄິດເຫັນເລີຍບໍ່ໃນຈຸດນີ້ເນາະ ຫຼືຈັ່ງໃດເນາະ? ບໍ່ແມ່ນຫຍັງເດ້ພີ່ນ້ອງ ບ່າວກ້ອງກໍຢາກເວົ້າຈັ່ງຊີ້ຊະ ບໍ່ເຫັນມັນກະເດືອດແທນທັງພໍ່ແມ່ພີ່ນ້ອງທາງໄທເນາະ ມີແຕ່ເອົາຂອງໃຫຍ່ໆນີ້ແຫຼະໄປຝາກໂລດເນາະພີ່ນ້ອງເນາະ. ຄົນໄທເຂົາເຈົ້ານະບໍ່ຄ່ອຍຢາກເວົ້າຢາກປາກດອກເນາະ ຄັນວ່າເຂົາເຈົ້າເຮັດລະເຂົາເຈົ້າເຮັດໂລດເນາະ ຄົນຈິງເຂົາເຈົ້າບໍ່ເວົ້າຫຼາຍດອກເນາະ. ມີແຕ່ສົ່ງກຳລັງໃຈໃຫ້ພໍ່ແມ່ພີ່ນ້ອງທາງປະເທດໄທເນາະ ແລະກະເຈົ້າໜ້າທີ່ເນາະ ອ້າຍນ້ອງທະຫານທີ່ປົກປັກຮັກສາດິນແດນເນາະ ເຂດຊາຍແດນເນາະ ຕ່າງໆນານາເນາະ ເໜືອຮອດໃຕ້ເນາະພີ່ນ້ອງເນາະ ພາກເໜືອຈົນຮອດພາກໃຕ້ເນາະ. ມີແຕ່ເຂດອັນຕະລາຍເລີຍຊຸມື້ນີ້ເນາະພີ່ນ້ອງເນາະ ບໍ່ຮູ້ວ່າທຸກມື້ນີ້ລະບົບຕ່າງໆນານາເນາະ ມັນທັນສະໄໝ ບາງຄົນໄດ້ອາວຸດມາດີກໍຢາກທົດລອງເນາະ ຢາກທົດລອງ ຢາກລອງຂອງວ່າຂອງຊິດີສ່ຳໃດຫັ້ນນະ ຢາກລອງເບິ່ງເນາະພີ່ນ້ອງເນາະ ໄດ້ຂອງມາໃໝ່ ຢາກທົດລອງຫຼິ້ນເບິ່ງເນາະ ວ່າມັນຊິຄັກສ່ຳໃດຫັ້ນນະ ບາງຄົນກໍໄດ້ເນາະພີ່ນ້ອງ. ອັນນີ້ເຮົາເຫັນກໍ ໂອ້ ບໍ່ປານໃດ ມີແຕ່ເຫັນຂອງພໍ່ແມ່ພີ່ນ້ອງທາງປະເທດໄທນີ້ແຫຼະ ຂອງອ້າຍນ້ອງທະຫານທາງປະເທດໄທ ເພິ່ນຂອງແທ້ອີ່ຫຼີເນາະ ຂອງຈິງອີ່ຫຼີເນາະ ຄືເຮົາຝາກໃຫ້ກຳລັງໃຈແຫຼະ ຄັນວ່າມັນເວົ້າບໍ່ລົງໂຕກໍເອົາອັນນີ້ແຫຼະ ບັ້ງເຂົ້າຫຼາມໃຫຍ່ພີ່ນ້ອງເອີຍ ຂອງໄທນີ້ແຫຼະໄປຝາກອ້າຍອຸນເຊັນເນາະ ໃຫ້ລາວຮູ້ສຶກແດ່ວ່າເປັນຈັ່ງໃດຫັ້ນນະ. ຄັນວ່າບໍ່ຮູ້ວ່າໄທນີ້ເວົ້າດີນຳແລ້ວບໍ່ມັກເນາະ ຢາກໄດ້ບັ້ງເຂົ້າຫຼາມໄປຝາກ ກໍຊິເອົາໃຫ້ພໍ່ແມ່ພີ່ນ້ອງພາກັນເຊຍເນາະ ໃຫ້ຈຸດໆນີ້ໃຫ້ມັນຜ່ານໄປໄດ້ດ້ວຍດີ ບໍ່ຢາກໃຫ້ແບບ ວຸ່ນວາຍກັນນະພີ່ນ້ອງ ຢາກໃຫ້ມັນສະຫງົບແບບໃຫ້ຜູ້ຫຼັກຜູ້ໃຫຍ່ທາງໄທເຂົາເຈົ້າເບິ່ງກັນເນາະ. ເອົາພີ່ນ້ອງ ປະມານນີ້ເນາະພີ່ນ້ອງ ຝາກຕິດຕາມຂ່າວເລື້ອຍໆເດີພີ່ນ້ອງເດີ ວ່າຂ່າວເລື່ອງນີ້ມັນຊິຈົບລົງແນວໃດເນາະ. ອ້າວ ໂອເຄພີ່ນ້ອງເອີຍ.